ຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ທ່ານຜູ້ຊົມ, ເຮົາມາພົບກັນໃນອາທິດນີ້ ມີຫຼາຍເລື່ອງທີ່ຈະມາເລົ່າຕໍ່ທ່ານຜູ້ຊົມ, ເປັນຕົ້ນກໍແມ່ນຄວາມຄືບໜ້າໃນການລົງໄປຕິດຕາມຂໍ້ມູນກ່ຽວກັບສະພາບນ້ຳຖ້ວມທາງພາກກາງຫາພາກໃຕ້ຂອງລາວ, ຫຼັງຈາກທີ່ໄລຍະອາທິດທີ່ຜ່ານມານີ້ ທາງພາກກາງຫາພາກໃຕ້ຂອງລາວເຮົາໄດ້ຮັບຜົນກະທົບຢ່າງໜັກຕໍ່ກັບພາຍຸທີ່ພັດຜ່ານເຂົ້າມາຍັງປະເທດລາວຂອງພວກເຮົາ. ໃນຂະນະດຽວກັນກໍເຮັດໃຫ້ມີຜູ້ທີ່ເສຍຊີວິດຈຳນວນ 14 ຄົນດ້ວຍກັນ. ນອກຈາກນັ້ນ, ທາງແຂວງອັດຕະປືກໍໄດ້ມີການເລັ່ງສ້ອມແປງສຳລັບລະບົບໄຟຟ້າໃຫ້ກັບພໍ່ແມ່ປະຊາຊົນຈຳນວນ 50 ບ້ານ ເພື່ອທີ່ຈະໃຫ້ພໍ່ແມ່ປະຊາຊົນໃນຈຳນວນດັ່ງກ່າວນີ້ກັບຄືນມາມີໄຟຟ້າທີ່ຊົມໃຊ້ແບບປົກກະຕິ. ນອກຈາກນັ້ນ, ທ່ານຜູ້ຊົມ, ທາງກະຊວງອຸດສາຫະກຳ ແລະ ການຄ້າກໍໄດ້ມີການອອກແຈ້ງການໃນການຄວບຄຸມລາຄາສິນຄ້າ, ໂດຍສະເພາະກໍແມ່ນໄລຍະທີ່ໄດ້ຮັບຜົນກະທົບແບບນີ້, ຖ້າຫາກວ່າພາກສ່ວນໃດ, ບຸກຄົນໃດ, ນິຕິບຸກຄົນໃດ ຫາກມີການຂຶ້ນລາຄາສິນຄ້າແບບລຳພັງໃຈ, ຖ້າວ່າເຈົ້າໜ້າທີ່ກວດພົບ ຈະມີການຈັບປັບໃໝຢ່າງແນ່ນອນ, ມີມາດຕະການທີ່ເຂັ້ມງວດແລ້ວ. ນອກຈາກນັ້ນ, ທ່ານຜູ້ຊົມ, ເພື່ອເປັນການຊ່ວຍເຫຼືອບັນເທົາທຸກແກ່ພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ, ໂດຍສະເພາະກໍແມ່ນໄລຍະນີ້ ເຂົ້າສານອາຫານແຫ້ງ ລວມໄປເຖິງນ້ຳດື່ມທີ່ຍັງມີຄວາມຕ້ອງການຈຳນວນຫຼາຍ. ດັ່ງນັ້ນ, ເຫັນເຖິງຄວາມສຳຄັນດັ່ງກ່າວນີ້, ໃນອາທິດທີ່ຜ່ານມາ, ທາງບໍລິສັດເບຍລາວກໍໄດ້ນຳເອົານ້ຳດື່ມຈຳນວນ 4,000 ກວ່າແກັດໄປມອບໃຫ້ກັບພໍ່ແມ່ປະຊາຊົນຢູ່ທາງແຂວງພາກໃຕ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ເຮົາມາເບິ່ງກັນທີ່ເລື່ອງຂອງສະພາບນ້ຳຖ້ວມ, ທ່ານຜູ້ຊົມ, ໄລຍະອາທິດທີ່ຜ່ານມານີ້ຮັບຜົນກະທົບຢ່າງໜັກ, ໂດຍສະເພາະກໍແມ່ນທາງພາກໃຕ້ຂອງລາວເຮົາທີ່ໄດ້ຮັບຜົນກະທົບຈາກອິດທິພົນຂອງພາຍຸໜູນເຂດຮ້ອນໂພດູ ແລະ ລົມພາຍຸດີເປຣສຊັນເນາະ ທີ່ໄດ້ພັດຜ່ານເຂົ້າມາຍັງປະເທດລາວຂອງພວກເຮົາ ໃນໄລຍະທ້າຍເດືອນສິງຫາຕໍ່ໃສ່ຕົ້ນເດືອນກັນຍາ 2019 ນີ້ ອັນໄດ້ເຮັດໃຫ້ຫຼາຍຂົງເຂດຂອງປະເທດລາວເຮົານີ້ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນເທື່ອນີ້, ໂດຍສະເພາະກໍແມ່ນທາງພາກໃຕ້ທີ່ຮັບມືໜັກພໍສົມຄວນ. ໂດຍສຳລັບພາຍຸດັ່ງກ່າວນີ້ທີ່ໄດ້ພັດຜ່ານເຂົ້າມາຍັງປະເທດລາວຂອງພວກເຮົາ ເຮັດໃຫ້ຫົກແຂວງຖືກຜົນກະທົບ. ໃນນີ້ປະກອບມີແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ, ແຂວງຈຳປາສັກ, ແຂວງເຊກອງ ແລະ ແຂວງອັດຕະປື ໄດ້ສົ່ງຜົນກະທົບໂດຍກົງຕໍ່ກັບປະຊາຊົນໃນຈຳນວນ 37 ເມືອງ, 1,187 ບ້ານ. ໃນນີ້ມີປະຊາຊົນໄດ້ຮັບຜົນກະທົບ 122,892 ຄອບຄົວ, 224,604 ຄົນຖືກຜົນກະທົບ. ໃນນີ້ມີຜູ້ເສຍຊີວິດທັງໝົດແມ່ນ 14 ຄົນດ້ວຍກັນ. ແຂວງສະຫວັນນະເຂດມີຜູ້ເສຍຊີວິດສອງຄົນ, ແຂວງສາລະວັນສາມຄົນ, ແຂວງຈຳປາສັກຫ້າຄົນ ແລະ ແຂວງອັດຕະປືອີກສີ່ຄົນ. ນອກຈາກນັ້ນກໍໄດ້ມີການຍົກຍ້າຍປະຊາຊົນຈຳນວນ 7,559 ຄອບຄົວ ໃນຈຳນວນ 64,000 ກວ່າຄົນ. ບ້ານເຮືອນຂອງປະຊາຊົນຖືກເສຍຫາຍຈາກສະພາບນ້ຳຖ້ວມນີ້ຫຼາຍພໍສົມຄວນ. ພື້ນທີ່ທຳການຜະລິດ ເຊັ່ນວ່າ ເນື້ອທີ່ນາໄດ້ຮັບຄວາມເສຍຫາຍ 139,000 ກວ່າເຮັກຕາ, ເນື້ອທີ່ສວນ 250 ກວ່າເຮັກຕາ, ໜອງປາ 1,922 ໜອງ, ສັດລ້ຽງສ່ວນຫຼາຍຖືກຍົກຍ້າຍໄປຢູ່ບ່ອນທີ່ປອດໄພ, ຊົນລະປະທານເສຍຫາຍ 33 ແຫ່ງ ແລະ ອ່າງເກັບນ້ຳອີກ 43 ແຫ່ງ, ຄອງເໝືອງ 6,425 ແມັດ, ເສັ້ນທາງຄົມມະນາຄົມຖືກຕັດຂາດຍ້ອນຖືກນ້ຳຖ້ວມ. ໃນນີ້ຫຼາຍກວ່າໝູ່ແມ່ນ 252 ກິໂລແມັດ, ມີຂົວຢູ່ 12 ແຫ່ງທີ່ຖືກນ້ຳຖ້ວມ, ໂຮງຮຽນ 215 ແຫ່ງ, ໂຮງໝໍ ແລະ ສຸກສາລາອີກຈຳນວນ 10 ແຫ່ງ. ຕໍ່ກັບສະພາບຜົນກະທົບ ແລະ ຄວາມເສຍຫາຍທີ່ເກີດຂຶ້ນຈາກເຫດການໄພນ້ຳຖ້ວມໃນຄັ້ງນີ້, ທາງອຳນາດການປົກຄອງ ແລະ ຄະນະກຳມະການປ້ອງກັນ ແລະ ຄວບຄຸມໄພພິບັດຂັ້ນທ້ອງຖິ່ນ ກໍໄດ້ມີການປະຕິບັດໃຫ້ການຊ່ວຍເຫຼືອສຸກເສີນທັນທີ, ໂດຍໄດ້ມີການນຳເອົາກຳລັງແຮງຂອງພະນັກງານ, ທະຫານ, ຕຳຫຼວດ, ລວມໄປເຖິງພໍ່ແມ່ປະຊາຊົນພາຍໃນບ້ານ ໃນການປະຕິບັດການຍົກຍ້າຍທັງຄົນ ແລະ ຊັບສິນໄປຢູ່ບ່ອນທີ່ປອດໄພ. ໄດ້ມີການຈັດສັນສະຖານທີ່ພັກເຊົາຊົ່ວຄາວ ແລະ ມີການສະໜອງບັນເທົາທຸກແບບສຸກເສີນຂັ້ນພື້ນຖານ ດ້ວຍເຄື່ອງອຸປະໂພກບໍລິໂພກ ເປັນຕົ້ນແມ່ນ ອາຫານ, ນ້ຳດື່ມ, ເຄື່ອງໃຊ້ໃນຄົວເຮືອນ, ຢາປົວພະຍາດ ແລະ ອື່ນໆ, ເພື່ອເປັນການຮັບປະກັນໃຫ້ແກ່ການປະຕິບັດການຊ່ວຍເຫຼືອແກ້ໄຂສຸກເສີນໃຫ້ທັນການ ແລະ ມີປະສິດທິພາບ, ປະສິດທິຜົນ. ລັດຖະບານໄດ້ມີການຈັດກອງປະຊຸມສຸກເສີນຂຶ້ນ ໂດຍມີທ່ານນາຍົກລັດຖະມົນຕີ ທອງລຸນ ສີສຸລິດ ເປັນປະທານ ແລະ ມີບັນດາຄະນະນຳຈາກບັນດາກະຊວງ ໃນຄະນະກຳມະການປ້ອງກັນ ແລະ ຄວບຄຸມໄພພິບັດແຫ່ງຊາດເຂົ້າຮ່ວມ, ເຊິ່ງກໍໄດ້ມີການຊີ້ນຳໃຫ້ບັນດາຂະແໜງການທີ່ກ່ຽວຂ້ອງນັ້ນ ໃຫ້ຮີບຮ້ອນໃນການລົງໄປຊ່ວຍເຫຼືອຕາມພາລະບົດບາດ ແລະ ໜ້າທີ່ຂອງຕົນ. ພ້ອມກັນນີ້, ທາງຄະນະພັກ, ຄະນະນຳຂັ້ນສູນກາງ ນຳໂດຍທ່ານນາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະກໍໄດ້ລົງໄປກວດກາເບິ່ງພື້ນທີ່ຢູ່ພາກສະໜາມ ເຊັ່ນວ່າ ບັນດາແຂວງທີ່ໄດ້ຮັບຜົນກະທົບ ເຊັ່ນວ່າທາງແຂວງສາລະວັນ, ແຂວງເຊກອງ ທີ່ຖືກຜົນກະທົບ ໂດຍໄດ້ມີການລົງໄປຊຸກຍູ້ແກ້ໄຂສຸກເສີນ ແລະ ໃຫ້ກຳລັງໃຈແກ່ພໍ່ແມ່ປະຊາຊົນ. ສະເພາະການປະຕິບັດການໃຫ້ການຊ່ວຍເຫຼືອສຸກເສີນຂອງທາງກະຊວງແຮງງານ ແລະ ສະຫວັດດີການສັງຄົມ ໃນນາມຄະນະກຳມະການປ້ອງກັນ ແລະ ຄວບຄຸມໄພພິບັດແຫ່ງຊາດ ໂດຍໄດ້ຮັບການມອບໝາຍຈາກທາງຂັ້ນເທິງ ກໍໄດ້ມີການປະສານຢ່າງໃກ້ຊິດກັບບັນດາແຂວງທີ່ຖືກຜົນກະທົບຈາກໄພພິບັດ ພ້ອມທັງໄດ້ມອບໃຫ້ການຊ່ວຍເຫຼືອສຸກເສີນ ເປັນຕົ້ນກໍແມ່ນໄດ້ມີການສົມທົບກັບກອງທັບໃນການນຳໃຊ້ລົດ ແລະ ຍົນ ເພື່ອເປັນການຈັດສົ່ງພາຫະນະ, ອຸປະກອນ ແລະ ເຄື່ອງຊ່ວຍເຫຼືອບັນເທົາທຸກສຸກເສີນ ເພື່ອໄປຊ່ວຍພໍ່ແມ່ປະຊາຊົນທີ່ຖືກຜົນກະທົບຢູ່ບັນດາແຂວງດັ່ງກ່າວນີ້ ເປັນຕົ້ນກໍແມ່ນມີເຮືອກູ້ໄພ, ມີເຕັນຄອບຄົວ, ມີນ້ຳດື່ມ, ເຄື່ອງໃຊ້ໃນຄົວເຮືອນ ແລະ ອື່ນໆ ເພື່ອໃຫ້ໄປຮອດໄປເຖິງແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ ແລະ ແຂວງຈຳປາສັກ ພ້ອມກັບແຂວງເຊກອງ ແລະ ພ້ອມກັນນີ້ກໍໄດ້ມີການ ເພື່ອເປັນການຮັບປະກັນໃນການປະສານງານໃຫ້ການຊ່ວຍເຫຼືອສຸກເສີນ ທາງກະຊວງແຮງງານ ແລະ ສະຫວັດດີການສັງຄົມ ໂດຍມີປະທານຄະນະກຳມະການປ້ອງກັນ ແລະ ຄວບຄຸມໄພພິບັດແຫ່ງຊາດ ກໍໄດ້ມີການຕັ້ງສູນປະສານງານສຸກເສີນຂຶ້ນ ຢູ່ທີ່ກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມທັງໄດ້ມີການອອກແຈ້ງການເຖິງບັນດາແຂວງ ເພື່ອເປັນການຈັດຕັ້ງສູນປະສານງານຊ່ວຍເຫຼືອສຸກເສີນ ຢູ່ໃນຂັ້ນແຂວງ ແລະ ຂັ້ນເມືອງ ເພື່ອເປັນການປະຕິບັດໃຫ້ການຊ່ວຍເຫຼືອສຸກເສີນໃນເບື້ອງຕົ້ນ. ທ່ານຜູ້ຊົມ, ໄລຍະທີ່ຜ່ານມານີ້ ເຫັນວ່າຫຼັງຈາກທີ່ນ້ຳໄດ້ໄຫຼເຂົ້າຖ້ວມທາງພາກກາງຫາພາກໃຕ້ ໄດ້ສ້າງຜົນກະທົບຢ່າງໜັກ, ແຕ່ໃນນັ້ນກໍມີຜູ້ທີ່ເສຍຊີວິດເຖິງ 14 ຄົນດ້ວຍກັນ. ນັບຈາກນີ້ໄປທ່ານຜູ້ຊົມ, ເຖິງແມ່ນວ່າລະດັບນ້ຳຈະຄ່ອຍໆຫຼຸດລົງແລ້ວກໍຕາມ, ແຕ່ວ່າຍັງມີບາງຈຸດລະດັບນ້ຳກໍຍັງສູງຢູ່. ສະນັ້ນການເຂົ້າຮອດການໄປເຖິງສຳລັບພາກສ່ວນທີ່ຈະໄປໃຫ້ການຊ່ວຍເຫຼືອກໍຍັງພົບກັບຄວາມຫຍຸ້ງຍາກ, ຍັງມີຄວາມຕ້ອງການ ເຊັ່ນວ່າເຮືອທ້ອງແບນ ລວມໄປເຖິງເຂົ້າສານອາຫານແຫ້ງຕ່າງໆ ທີ່ຈະມີການລຳລຽງໄປຫາຜູ້ທີ່ປະສົບໄພ ເພື່ອເຮັດໃຫ້ເຂົາເຈົ້ານັ້ນໄດ້ຮັບການຊ່ວຍເຫຼືອທີ່ທ່ວງທັນ. ຫຼັງຈາກທີ່ໄດ້ຮັບຜົນກະທົບໜັກສຳລັບສະພາບນ້ຳຖ້ວມທາງພາກກາງຫາພາກໃຕ້ຂອງລາວ, ຫຼາຍໆໜ່ວຍງານ, ຫຼາຍໆພາກສ່ວນກໍໄດ້ຮ່ວມແຮງຮ່ວມໃຈກັນໄປຊ່ວຍເຫຼືອ ເພື່ອທີ່ຈະກອບກູ້ເອົາຊີວິດ ລວມໄປເຖິງຊັບສິນຂອງພໍ່ແມ່ປະຊາຊົນ ແລະ ໜຶ່ງໃນນັ້ນກໍຄືທາງກະຊວງປ້ອງກັນປະເທດກໍໄດ້ມີການໄປໃຫ້ການຊ່ວຍເຫຼືອ ແລະ ກໍໄດ້ມີການສົມທົບກັບພາກສ່ວນຕ່າງໆ ໂດຍໄດ້ມີການຊີ້ນຳບັນດາກົມກອງທີ່ຕັ້ງຢູ່ແຕ່ລະທ້ອງຖິ່ນ ໃນການຈັດຕັ້ງບັນດາກຳລັງຈຳນວນ 2,200 ກວ່າຄົນ ແລະ ນຳໃຊ້ພາຫະນະອຸປະກອນຂອງບັນດາກົມກອງເຂົ້າໃນການຊ່ວຍກອບກູ້ຊ່ວຍເຫຼືອຍົກຍ້າຍປະຊາຊົນອອກຈາກບ່ອນທີ່ປະສົບໄພໄປຢູ່ບ່ອນທີ່ມີຄວາມປອດໄພຢ່າງຮີບດ່ວນ ແລະ ໄດ້ມີການປະກອບສ່ວນຊ່ວຍເຫຼືອປະຊາຊົນໃນການແກ້ໄຂຜົນກະທົບຢູ່ຫົກແຂວງ, ໃນນີ້ມີແຂວງພາກກາງ ແລະ ພາກໃຕ້ໃຫ້ທັນການ. ໂດຍໄດ້ສັງລວມການນຳໃຊ້ກຳລັງທັງໝົດທີ່ລົງໄປຊ່ວຍເຫຼືອປະຊາຊົນຢູ່ຫົກແຂວງ. ສຳລັບກອງພັນທີ 1 ແມ່ນໄດ້ນຳໃຊ້ກຳລັງຈຳນວນເກົ້າຄົນ ພ້ອມກັບເຮືອທ້ອງແບນອີກຈຳນວນສອງລຳ, ໄດ້ມີລົດຂົນສົ່ງຈຳນວນຫ້າຄັນໄປຊ່ວຍເຫຼືອແຂວງສາລະວັນ. ປັດຈຸບັນນີ້ກອງພົນແມ່ນໄດ້ມີການກຽມຄວາມພ້ອມໃນການລໍຖ້າຢູ່ກອງພັນທີ 401 ຈຳນວນ 300 ຄົນ ແລະ ໄດ້ມີການກະກຽມ 200 ຄົນຢູ່ບັນດາກອງພັນນ້ອຍ. ດ້ານພາຫະນະກໍມີລົດ, ມີເຮືອປາເຕແອັດສອງຄົນ ແລະ ເຮືອທ້ອງແບນອີກໜຶ່ງລຳ. ກອງພັນທີ 2 ນຳໃຊ້ກຳລັງຈຳນວນ 400 ສະຫາຍ, ມີເຮືອຫົກລຳ, ມີລົດຂົນສົ່ງສີ່ຄັນ ເພື່ອໄປຊ່ວຍເຫຼືອທາງແຂວງຈຳປາສັກ. ສ່ວນແຂວງສາລະວັນ ກອງພັນທີ 3 ມີກອງພັນທະຫານແຂວງຄຳມ່ວນ ກໍໄດ້ນຳໃຊ້ກຳລັງບັນດາກອງພັນນ້ອຍ ແລະ ກອງບັນຊາການບັນດາເມືອງອີກຈຳນວນ 704 ສະຫາຍ, ພ້ອມທັງລົດຂົນສົ່ງຈຳນວນຫົກຄັນ, ເຮືອຫົກລຳ ເພື່ອໄປຊ່ວຍເຫຼືອພໍ່ແມ່ປະຊາຊົນຈຳນວນຫົກເມືອງທີ່ຖືກນ້ຳຖ້ວມ. ກອງພັນທີ 4 ກອງບັນຊາການທະຫານແຂວງສະຫວັນນະເຂດ ໄດ້ນຳໃຊ້ກຳລັງຂອງບັນດາກອງພັນນ້ອຍ ແລະ ກອງບັນຊາການບັນດາເມືອງຈຳນວນ 400 ຄົນ, ພ້ອມດ້ວຍລົດຂົນສົ່ງອີກຈຳນວນ 12 ຄັນ ເພື່ອໄປຊ່ວຍເຫຼືອປະຊາຊົນຈຳນວນ 10 ບ້ານທີ່ຖືກນ້ຳຖ້ວມ. ກອງພັນທີ 5 ກອງບັນຊາການທະຫານແຂວງສາລະວັນ ໄດ້ນຳໃຊ້ກຳລັງຂອງບັນດາກອງພັນນ້ອຍ ແລະ ກອງບັນຊາການບັນດາເມືອງຈຳນວນ 350 ຄົນ, ພ້ອມດ້ວຍລົດຂົນສົ່ງຈຳນວນຫົກຄັນ ສົມທົບກັບ ຂໍ້ 5 ແລະ ຂໍ້ 4 ເພື່ອໄປຊ່ວຍເຫຼືອປະຊາຊົນທີ່ຖືກນ້ຳຖ້ວມໃນເທື່ອນີ້, ນັ້ນກໍຄືນ້ຳຈິດນ້ຳໃຈຂອງບັນດາອ້າຍນ້ອງທະຫານ, ລວມໄປເຖິງນ້ຳຈິດນ້ຳໃຈຂອງຄົນລາວໃນທົ່ວສັງຄົມ ຕ່າງກໍໄດ້ຫຼັ່ງໄຫຼກັນໄປສູ່ພີ່ນ້ອງທາງພາກໃຕ້ຂອງລາວເຮົາ. ໜຶ່ງໃນນັ້ນກໍແມ່ນທາງບໍລິສັດເບຍລາວຈຳກັດ ເພິ່ນເຫັນເຖິງຄວາມເດືອດຮ້ອນດັ່ງກ່າວນີ້, ທາງບໍລິສັດເບຍລາວຈຳກັດຈຶ່ງໄດ້ນຳເອົານ້ຳດື່ມກາຫົວເສືອ ຈຳນວນ 4,500 ແກັດ ຄິດເປັນມູນຄ່າແມ່ນ 178 ລ້ານກວ່າກີບ ໄປມອບໃຫ້ກັບພໍ່ແມ່ປະຊາຊົນຢູ່ທາງແຂວງພາກໃຕ້. ໃນນີ້ໄດ້ແບ່ງອອກເປັນສອງແຂວງທີ່ນຳເອົານ້ຳດື່ມໄປມອບໃຫ້, ໂດຍມີແຂວງຈຳປາສັກນີ້ມອບນ້ຳດື່ມຈຳນວນ 2,000 ແກັດ, ມີທັງນ້ຳດື່ມຕຸກນ້ອຍ ແລະ ນ້ຳດື່ມຕຸກໃຫຍ່ ຢ່າງລະ 1,000 ແກັດ, ຄິດເປັນມູນຄ່າແມ່ນ 78 ລ້ານກວ່າກີບ ແລະ ນອກຈາກນັ້ນກໍຍັງໄດ້ນຳເອົານ້ຳດື່ມຫົວເສືອນີ້ໄປມອບໃຫ້ກັບທາງແຂວງເຊກອງ. ແຂວງເຊກອງນີ້ກໍເປັນອີກແຂວງໜຶ່ງທີ່ໄດ້ຮັບຜົນກະທົບໜັກເຊັ່ນດຽວກັນໃນໄລຍະທີ່ຜ່ານມາ, ເຊິ່ງນ້ຳດື່ມທີ່ນຳໄປມອບໃຫ້ກັບທາງແຂວງເຊກອງນີ້ແມ່ນມີຈຳນວນ 600 ແກັດ, ລວມມູນຄ່າຂອງການນຳເອົານ້ຳດື່ມຈາກທາງບໍລິສັດເບຍລາວ ຄືນ້ຳດື່ມຫົວເສືອ ໄປມອບໃຫ້ກັບທາງພີ່ນ້ອງພາກໃຕ້ທີ່ໄດ້ຮັບຜົນກະທົບນີ້ ຄິດເປັນມູນຄ່າລວມທັງໝົດແມ່ນ 178 ລ້ານກວ່າກີບ. ນີ້ກໍຄືນ້ຳຈິດນ້ຳໃຈຂອງຄົນລາວທີ່ໄດ້ຫຼັ່ງໄຫຼກັນໄປຊ່ວຍເຫຼືອຜູ້ທີ່ປະສົບໄພນ້ຳຖ້ວມ. ເຖິງແມ່ນວ່າໃນໄລຍະທີ່ຜ່ານມາຈະມີຫຼາຍພາກສ່ວນ, ບໍ່ວ່າຈະເປັນບຸກຄົນ, ນິຕິບຸກຄົນ, ລວມໄປເຖິງບໍລິສັດຫ້າງຮ້ານຕ່າງໆ ທີ່ໄດ້ຫຼັ່ງໄຫຼກັນເອົາ ບໍ່ວ່າຈະເປັນອຸປະກອນເຄື່ອງໃຊ້ຕ່າງໆ ທີ່ມີຄວາມຈຳເປັນໃນການດຳລົງຊີວິດ, ລວມໄປເຖິງເຂົ້າສານອາຫານແຫ້ງທີ່ໄດ້ຫຼັ່ງໄຫຼໄປຮອດທາງພີ່ນ້ອງທາງພາກໃຕ້ນີ້, ແຕ່ວ່າມາຮອດປັດຈຸບັນນີ້ ຄວາມຕ້ອງການແມ່ນຍັງມີຄວາມຕ້ອງການຢູ່ເນາະ, ຍັງບໍ່ທັນພຽງພໍເທື່ອ. ສະນັ້ນ ທ່ານຜູ້ຊົມທ່ານໃດທີ່ຕ້ອງການຢາກຈະປະກອບສ່ວນຊ່ວຍເຫຼືອສັງຄົມ, ໂດຍສະເພາະກໍແມ່ນຊ່ວຍເຫຼືອຜູ້ທີ່ປະສົບໄພໃນເທື່ອນີ້, ກໍສາມາດຕິດຕໍ່ໄປໄດ້ທີ່ກະຊວງແຮງງານ ແລະ ສະຫວັດດີການສັງຄົມ ຫຼືວ່າຈະຕິດຕໍ່ໄປທາງແຂວງໂດຍກົງກໍໄດ້ເນາະ. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະທີສອງຂອງລາຍການ. ຍັງມີເລື່ອງກ່ຽວກັບທາງແຂວງອັດຕະປື ໄດ້ມີການເລັ່ງສ້ອມແປງລະບົບໄຟຟ້າໃຫ້ພໍ່ແມ່ປະຊາຊົນຈຳນວນ 50 ບ້ານ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ບໍ່ວ່າຈະຢູ່ທີ່ໃດ ໃຫ້ JDBX ຮັບໃຊ້ທ່ານ. ບໍ່ວ່າຈະໂອນ, ຊຳລະບິລເພເມັນ, ຕື່ມມູນຄ່າໂທ, ພ້ອມທັງສະແກນ QR Code ໃນການຊຳລະສິນຄ້າຜ່ານ Yes Pay ໂດຍບໍ່ຈຳເປັນຕ້ອງພົກເງິນສົດຕະຫຼອດເວລາ ແລະ ກວດເຊັກການເຄື່ອນໄຫວບັນຊີ ປຽບສະເໝືອນທະນາຄານຢູ່ກັບເຮົາຕະຫຼອດເວລາ. ທ່ານສາມາດດາວໂຫຼດ JDB Yes ໄດ້ຜ່ານທາງ App Store ແລະ Play Store. ລົງທະບຽນນຳໃຊ້ແອັບ JDB Yes ງ່າຍໆ. ໃຫ້ທ່ານຕື່ມໝາຍເລກຕາມຊ່ອງວ່າງ, ເລກບັນຊີ, ເລກບັດ ATM, ລະຫັດບັດ ATM, ໝາຍເລກໂທລະສັບທີ່ຂຶ້ນຕົ້ນດ້ວຍ 20 ຫຼື 30. ສາມາດຕອບໂຈດໃນການເຮັດທຸລະກຳທາງດ້ານການເງິນເທິງມືຖືໄດ້ຢ່າງສະດວກສະບາຍ. JDB Yes ພຽງແຕ່ຄິດ ຊີວິດກໍເໜືອກວ່າ. ນຳທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ໄລຍະທີສອງຂອງລາຍການນີ້ຍັງຢູ່ເລື່ອງຂອງສະພາບນ້ຳຖ້ວມທາງພາກໃຕ້ຂອງລາວເຮົາ. ໜຶ່ງໃນນັ້ນກໍແມ່ນທາງແຂວງອັດຕະປືທີ່ໄດ້ຮັບຜົນກະທົບໜັກເຊັ່ນດຽວກັນ. ໃນຂະນະດຽວກັນທາງແຂວງເຊກອງນີ້ກໍໜັກ, ແຕ່ວ່າມາເຖິງປັດຈຸບັນນີ້ຫຼາຍບ່ອນຫຼາຍຈຸດນ້ຳກໍໄດ້ເລີ່ມຫຼຸດລົງແລ້ວ. ໃນຂະນະດຽວກັນ ພໍ່ແມ່ປະຊາຊົນ ລວມໄປເຖິງໜ່ວຍງານທີ່ກ່ຽວຂ້ອງ ກໍກຳລັງເລັ່ງມືໃນການລົງໄປປັດກວາດມ້ຽນມັດເຮືອນຊານບ້ານຊ່ອງ ແລະ ສະຖານທີ່ຕ່າງໆ ເພື່ອໃຫ້ກັບຄືນເຂົ້າສູ່ສະພາບປົກກະຕິໂດຍໄວ. ແຕ່ສິ່ງທີ່ຈຳເປັນ ນອກຈາກຈະເປັນເລື່ອງຂອງສະຖານທີ່ຢູ່ແລ້ວ, ນັ້ນກໍຄືລະບົບຂອງໄຟຟ້າ. ທ່ານຜູ້ຊົມ, ຫຼັງຈາກທີ່ໄດ້ເກີດມີນ້ຳຖ້ວມໜັກເນາະ ໃນໄລຍະທີ່ຜ່ານມາ ສົ່ງຜົນເຮັດໃຫ້ບັນດາພື້ນຖານໂຄງລ່າງຕ່າງໆນີ້ໄດ້ຮັບຜົນກະທົບ ແລະ ໜຶ່ງໃນນັ້ນກໍແມ່ນລະບົບຂອງໄຟຟ້າ, ເຊິ່ງທາງແຂວງອັດຕະປືກໍໄດ້ມີການເລັ່ງສ້ອມແປງໄຟຟ້າຈຳນວນ 50 ບ້ານ ໃຫ້ກັບພໍ່ແມ່ປະຊາຊົນ 50 ບ້ານໄດ້ມີການຊົມໃຊ້ກະແສໄຟຟ້າຢ່າງເປັນປົກກະຕິ, ຫຼັງຈາກທີ່ລະດັບນ້ຳໄດ້ຫຼຸດລົງ. ລະດັບນ້ຳເຊກອງຢູ່ແຂວງອັດຕະປືແມ່ນໄດ້ຫຼຸດລົງຕາມລຳດັບ ຂອງບັນດາພື້ນທີ່ເຮືອນຊານຂອງພໍ່ແມ່ປະຊາຊົນທີ່ຕົກຢູ່ໃນສະພາບວິກິດຄວາມຫຍຸ້ງຍາກ, ໂດຍສະເພາະກໍແມ່ນບາງບ້ານລະບົບໄຟຟ້າໄດ້ຖືກງົດໃຊ້ກະແສໄຟຟ້າເປັນການຊົ່ວຄາວ, ຍ້ອນວ່າເຫັນເຖິງຄວາມບໍ່ປອດໄພຕໍ່ກັບຜູ້ທີ່ຊົມໃຊ້ກະແສໄຟຟ້າ, ກໍຄືຜູ້ທີ່ປະສົບໄພນ້ຳຖ້ວມໃນເທື່ອນີ້. ຫຼັງຈາກທີ່ລະດັບນ້ຳໄດ້ຫຼຸດລົງຕາມລຳດັບແລ້ວ, ທາງລັດວິສາຫະກິດໄຟຟ້າສາຂາແຂວງອັດຕະປື ກໍໄດ້ຮ່ວມກັບທາງພະແນກພະລັງງານ ແລະ ບໍ່ແຮ່ ໄດ້ມີການຮີບຮ້ອນໃນການສືບຕໍ່ການຈັດຕັ້ງ ແລະ ສ້ອມແປງແກ້ໄຂລະບົບໄຟຟ້າໃຫ້ກັບພໍ່ແມ່ປະຊາຊົນທີ່ຕົກຢູ່ໃນສະພາບວິກິດ ຈາກສະພາບນ້ຳຖ້ວມໃຫຍ່ໃນໄລຍະທີ່ຜ່ານມາ, ໂດຍສະເພາະກໍແມ່ນເລັງໃສ່ 50 ບ້ານຕົ້ນຕໍ. ມາຮອດມື້ວັນທີ 9 ກັນຍາທີ່ຜ່ານມານີ້ ກໍໄດ້ມີການສຳເລັດການສ້ອມແປງລະບົບໄຟຟ້າຢູ່ບ້ານສະແຄະ ເຊິ່ງມີປະຊາຊົນຂາດການນຳໃຊ້ໄຟຟ້າເລີ່ມຕັ້ງແຕ່ມື້ທີ່ຖືກຜົນກະທົບຈາກໄພນ້ຳຖ້ວມເປັນຕົ້ນມາ, ລວມມີທັງໝົດແມ່ນ 600 ກວ່າຄອບຄົວ. ທາງທ່ານຫົວໜ້າລັດວິສາຫະກິດໄຟຟ້າສາຂາແຂວງອັດຕະປື ເພິ່ນກໍໄດ້ໃຫ້ຮູ້ຂໍ້ມູນວ່າ ທົ່ວແຂວງອັດຕະປື ໃນໄລຍະທີ່ມີນ້ຳຖ້ວມນັ້ນ, ບ້ານທີ່ໄດ້ຮັບຜົນກະທົບ ແລະ ຖືກຕັດກະແສໄຟຟ້າໃນເບື້ອງຕົ້ນ ຈຳນວນ 50 ບ້ານ. ຫຼັງຈາກທີ່ນ້ຳໄດ້ຫຼຸດລົງ ກໍໄດ້ມີການເລັ່ງໃນການສ້ອມແປງ ເພື່ອທີ່ຈະໃຫ້ພໍ່ແມ່ປະຊາຊົນນັ້ນໄດ້ມີການເປີດການນຳໃຊ້ໄຟຟ້າໃຫ້ມາຢູ່ໃນສະພາບທີ່ເປັນປົກກະຕິ. ໂດຍການສ້ອມແປງ ແລະ ເປີດການໃຊ້ໄຟຟ້າໃນຄັ້ງນີ້ ລວມມີຈຳນວນ 37 ບ້ານແລ້ວທີ່ສາມາດໃຊ້ໄດ້, ສ່ວນຈຳນວນທີ່ຍັງເຫຼືອ ຕາມຂໍ້ມູນທ່ານໃຫ້ມາກໍຄື ຍັງຄົງສືບຕໍ່ໃນການຮີບຮ້ອນໃນການຈັດຕັ້ງໃຫ້ສຳເລັດຕາມເປົ້າໝາຍທີ່ວາງເອົາໄວ້. ຈຳນວນບ້ານທີ່ຍັງຄ້າງແມ່ນເມືອງສະໜາມໄຊ ເຂດໜອງແຂ້, ບ້ານໂພນສະອາດ ເພາະວ່າຍັງລໍຖ້າລະດັບນ້ຳຫຼຸດລົງ ແລະ ບ້ານອື່ນໆອີກທີ່ຈະມີການສ້ອມແປງທີ່ບໍ່ທັນສຳເລັດ ຍ້ອນວ່າຕາຂ່າຍ 22 ກິໂລໂວນຍັງຂາດ, ຕົ້ນໄມ້ໄດ້ມີການລົ້ມທັບ ແລະ ກໍໄຜ່ໄດ້ໄຫຼມາເກາະ, ສ່ວນໝໍ້ນັບໄຟກໍໄດ້ມີການຖືກເສຍຫາຍ ແລະ ໄດ້ມີການເລັ່ງເກັບກູ້ຄືນແລ້ວ. ອັນນີ້ກໍຄືຄວາມເດືອດຮ້ອນຂອງພໍ່ແມ່ປະຊາຊົນທາງແຂວງອັດຕະປື. ໃນຂະນະດຽວກັນ, ແຂວງອື່ນໆ ບໍ່ວ່າຈະເປັນແຂວງສາລະວັນ, ແຂວງສະຫວັນນະເຂດ, ແຂວງຄຳມ່ວນ ທີ່ໄດ້ຮັບຜົນກະທົບນີ້ ກໍກຳລັງເລັ່ງມືໃນການທີ່ຈະປັບປຸງບັນດາພື້ນທີ່ຕ່າງໆ ລວມໄປເຖິງພື້ນຖານໂຄງລ່າງໃຫ້ກັບຄືນມາສູ່ສະພາບປົກກະຕິໂດຍໄວ. ເຖິງຢ່າງໃດກໍດີ, ທ່ານຜູ້ຊົມ ຂໍເປັນກຳລັງໃຈໃຫ້ໝົດທຸກຄົນ, ຂໍໃຫ້ຜ່ານພົ້ນວິກິດໃນຄັ້ງນີ້ໂດຍໄວ. ທ່ານຜູ້ຊົມ, ຈາກນີ້ໄປນະ ເຮົາຈະພັກກ່ອນ, ຫຼັງຈາກນັ້ນກັບມາສູ່ໄລຍະທີ 3 ຂອງລາຍການ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄິງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ຊົມເຂົ້າສູ່ໄລຍະທີ 3 ຂອງລາຍການ. ໄລຍະທີ 3 ຂອງລາຍການນີ້ ເຮົາໄດ້ຢິບຍົກເອົາເລື່ອງຂອງເສດຖະກິດມາເວົ້າມາວ່າຕໍ່ທ່ານຜູ້ຊົມ. ເສດຖະກິດທີ່ວ່ານີ້ ເຫັນວ່າໄລຍະທີ່ຜ່ານມາ ໄລຍະມໍ່ໆມານີ້ ລາວເຮົາໄດ້ຮັບຜົນກະທົບ ບໍ່ວ່າຈະເປັນເລື່ອງຂອງອັດຕາການແລກປ່ຽນ ເຮັດໃຫ້ລາຄາສິນຄ້າ ບໍ່ວ່າຈະເປັນສິນຄ້າອຸປະໂພກບໍລິໂພກ ກໍມີການເໜັງຕີງໄປຕາມ. ໃນຂະນະດຽວກັນນັ້ນ ທາງກະຊວງອຸດສາຫະກຳ ແລະ ການຄ້າ ກໍເຫັນເຖິງຄວາມເປັນຫ່ວງເປັນໃຍໃນຈຸດນີ້, ເພິ່ນຈຶ່ງໄດ້ມີການອອກແຈ້ງການໃນການຄຸມເຂັ້ມລາຄາສິນຄ້າ, ໂດຍສະເພາະກໍແມ່ນບໍ່ໃຫ້ມີການສວຍໂອກາດໃນການຂຶ້ນລາຄາຢ່າງເດັດຂາດ. ທາງກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການອອກແຈ້ງການເລກທີ 1151/ອຄ ກຄພນ ລົງວັນທີ 6 ກັນຍາ 2019 ເຖິງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງ ໃຫ້ເອົາໃຈໃສ່ໃນການຄຸ້ມຄອງລາຄາສິນຄ້າຢູ່ຕາມທ້ອງຕະຫຼາດພາຍໃນແຂວງຂອງຕົນ ເພື່ອເປັນການຫຼີກເວັ້ນການສວຍໂອກາດໃນການຂຶ້ນລາຄາສິນຄ້າຕາມລຳພັງໃຈ, ທ່າມກາງທີ່ປະເທດເຮົານັ້ນພວມປະເຊີນກັບອຸທົກກະໄພຄັ້ງຮ້າຍແຮງ ແລະ ເພື່ອເປັນການເຮັດໃຫ້ລາຄາສິນຄ້າຢູ່ໃນທ້ອງຕະຫຼາດມີສະຖຽນລະພາບ, ເວົ້າລວມເວົ້າສະເພາະກໍແມ່ນເພື່ອເປັນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ທີ່ຊົມໃຊ້, ຜົນປະໂຫຍດຂອງລັດ ແລະ ຜູ້ດຳເນີນທຸລະກິດ ແລະ ເພື່ອເປັນການຫຼີກເວັ້ນການສວຍໂອກາດໃນການຂຶ້ນລາຄາຂອງພໍ່ຄ້າແມ່ຂາຍຕາມລຳພັງໃຈ, ໂດຍສະເພາະກໍແມ່ນຜູ້ປະກອບການ ໃຫ້ມີການຄຸມເຂັ້ມແທ້ໆສຳລັບເລື່ອງຂອງລາຄາສິນຄ້າ. ດັ່ງນັ້ນ ທາງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ເພິ່ນຈຶ່ງໄດ້ມີການອອກແຈ້ງການດັ່ງກ່າວນີ້ມາ. ໜຶ່ງ ກໍຄືປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ໃຫ້ເອົາໃຈໃສ່ໃນການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ ບໍ່ໃຫ້ມີການຂຶ້ນລາຄາສິນຄ້າຕາມລຳພັງໃຈ. ປະຕິບັດມາດຕະການໃນການຄຸ້ມຄອງລາຄາສິນຄ້າຢ່າງເຂັ້ມງວດ. ພ້ອມກັນນັ້ນກໍຕ້ອງໄດ້ເອົາໃຈໃສ່ໃນການຕິດຕາມສະພາບການເໜັງຕີງຂອງລາຄາສິນຄ້າຕົ້ນຕໍໃນທ້ອງຕະຫຼາດຢ່າງເປັນປົກກະຕິ, ໂດຍສະເພາະກໍແມ່ນສິນຄ້າທີ່ສົ່ງຜົນກະທົບໄວຕໍ່ກັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ສອງ ໃຫ້ເອົາໃຈໃສ່ໃນການຄຸ້ມຄອງລາຄາສິນຄ້າສະບຽງອາຫານ ປະເພດເຂົ້າກິນ, ປະເພດຊີ້ນ ເຊັ່ນວ່າ ຊີ້ນງົວ, ຊີ້ນຄວາຍ, ໄກ່, ເປັດ, ປາ ແລະ ພືດຜັກຕ່າງໆ ຢູ່ຕາມແຂວງຂອງຕົນ ໃຫ້ເປັນໄປຕາມກົນໄກຕະຫຼາດທີ່ມີການຄຸ້ມຄອງດັດສົມຂອງລັດໃນແຕ່ລະໄລຍະ ບົນພື້ນຖານດຳລັດ 474/ນຍ ແລະ ລະບຽບການທີ່ກ່ຽວຂ້ອງ. ພ້ອມກັນນັ້ນກໍຕ້ອງໄດ້ມີການຄິດໄລ່ຄົງປະກອບໃນລາຄາຂອງແຕ່ລະຂອດໄດ້ໄວ້ຢ່າງຊັດເຈນ, ນັບຕັ້ງແຕ່ຂອດຂອງຕົ້ນທຶນການຜະລິດ, ການຂາຍຍົກຂາຍຍ່ອຍ ແລະ ເພື່ອເປັນການຫຼີກເວັ້ນການສວຍໂອກາດໃນການຂຶ້ນລາຄາ, ໂດຍສະເພາະກໍແມ່ນສິນຄ້າປະເພດເຂົ້າກິນ ແມ່ນໃຫ້ເອົາໃຈໃສ່ໃນການຄຸ້ມຄອງ, ນັບຕັ້ງແຕ່ຂອດຂອງການເກັບຊື້ຈາກຊາວນາຜູ້ຜະລິດ, ຂອດໂຮງສີ, ຂອດຂາຍຍົກ ແລະ ຂອດຂາຍຍ່ອຍຕາມທ້ອງຕະຫຼາດ. ສິນຄ້າປະເພດຊີ້ນ ແມ່ນຕ້ອງໃຫ້ເອົາໃຈໃສ່ໃນການຄຸ້ມຄອງ, ນັບຕັ້ງແຕ່ຂອດລ້ຽງ, ລາຄາຢູ່ຕາມໜ້າຟາມ, ຂອດນາຍຮ້ອຍຂາຍຍົກ ແລະ ຂອດລູກຂຽງ ກໍຄືການຂາຍຍ່ອຍ. ປະເພດພືດຜັກ ແລະ ສະບຽງອາຫານຕ່າງໆ ແມ່ນໃຫ້ເອົາໃຈໃສ່ໃນການຄຸ້ມຄອງຕິດຕາມຂອດຂອງການເກັບຊື້ຈາກຊາວກະສິກອນ ແລະ ຂອດຂອງການຂາຍຍ່ອຍ. ສາມ, ແຕ່ງຕັ້ງພະນັກງານໝູນວຽນລົງໄປສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ ແລະ ພະແນກຄຸ້ມຄອງຈັດສັນ ເພື່ອເປັນການຕິດຕາມກວດກາຄຸ້ມຄອງຢ່າງເປັນປະຈຳ, ໂດຍສະເພາະກໍແມ່ນຢູ່ຕາມຕະຫຼາດຫຼັກ. ສີ່, ໃນກໍລະນີທີ່ພົບເຫັນວ່າມີການລະເມີດ ຫຼືວ່າຝ່າຝືນ ໃຫ້ໃຊ້ມາດຕະການຕາມໝວດທີ 6 ທີ່ໄດ້ກຳນົດເອົາໄວ້ຢູ່ໃນດຳລັດ 474/ນຍ ລົງວັນທີ 18 ພະຈິກ 2010 ແລະ ຕາມລະບຽບການທີ່ກ່ຽວຂ້ອງຢ່າງເຂັ້ມງວດ. ຫ້າ, ໃຫ້ມີການປະສານສົມທົບກັບຜູ້ທີ່ຜະລິດ, ການນຳເຂົ້າ ແລະ ຜູ້ຈັດຈຳໜ່າຍ ເພື່ອແຈ້ງລາຄາຕົ້ນທຶນຂອງການຜະລິດ, ລາຄານຳເຂົ້າ, ລາຄາຂາຍຍົກ, ລາຄາຂາຍຍ່ອຍ ເພື່ອເປັນບ່ອນອີງໃນການຕິດຕາມກວດກາໃນແຕ່ລະໄລຍະ ແລະ ຫຼີກລ່ຽງການປັບຂຶ້ນລາຄາສິນຄ້າຕາມລຳພັງໃຈແບບບໍ່ສົມເຫດສົມຜົນຂອງຜູ້ປະກອບການ, ໂດຍສະເພາະກໍແມ່ນໃນໄລຍະນ້ຳຖ້ວມນີ້. ຫົກ, ໃຫ້ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ເພື່ອດຸ່ນດ່ຽງການຕອບສະໜອງ ແລະ ຄວາມຕ້ອງການສິນຄ້າປະເພດເຂົ້າກິນ, ໂດຍສະເພາະກໍແມ່ນແຂວງທີ່ຖືກຜົນກະທົບຈາກໄພນ້ຳຖ້ວມ. ເຈັດ, ເປັນເຈົ້າການໃນການເຜີຍແຜ່ ແລະ ຊີ້ນຳຜູ້ປະກອບການໃຫ້ເຂົ້າໃຈຕໍ່ກັບແນວທາງນະໂຍບາຍ ກໍຄືລະບຽບການຂອງລັດວາງອອກໃນແຕ່ລະໄລຍະ, ພ້ອມທັງເປັນການຊຸກຍູ້ໃຫ້ກັບບັນດາຜູ້ປະກອບການໃນການສະໜອງສິນຄ້າປະເພດສະບຽງອາຫານທີ່ຈຳເປັນດັ່ງກ່າວ ໃຫ້ພຽງພໍກັບຄວາມຕ້ອງການໃນແຕ່ລະໄລຍະ. ແປດ, ລາຍງານຜົນຂອງການຈັດຕັ້ງປະຕິບັດຂອງທາງກະຊວງອຸດສາຫະກຳ ແລະ ການຄ້າ ກໍຄືກົມການຄ້າພາຍໃນ ເພື່ອເປັນຂໍ້ມູນໃນການລາຍງານໃຫ້ກັບທາງຂັ້ນເທິງ. ໂດຍທາງກະຊວງອຸດສາຫະກຳ ແລະ ການຄ້າກໍໄດ້ມີການເນັ້ນຕື່ມອີກ, ໂດຍສະເພາະກໍແມ່ນທາງແຂວງທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນເທື່ອນີ້. ສຳລັບທ່ານ ບຸນຊູ ລັດສະໝີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງສາລະວັນ ກໍໄດ້ຮູ້ວ່າການສະໜອງສິນຄ້າພາຍໃນແຂວງແມ່ນຍັງມີຄວາມພຽງພໍ, ແຕ່ສຳລັບລາຄາພືດຜັກກໍຖືວ່າມີການເໜັງຕີງຂຶ້ນລົງ, ຈຶ່ງເຮັດໃຫ້ລາຄາສູງຂຶ້ນໃນໄລຍະໜຶ່ງ ແລະ ກໍຄາດວ່າຈະກັບຄືນສູ່ສະພາບປົກກະຕິໂດຍໃນໄວໆນີ້. ສຳລັບການຄຸ້ມຄອງລາຄາສິນຄ້າ, ທາງພະແນກອຸດສາຫະກຳ ແລະ ການຄ້າຂອງແຂວງ ແລະ ຫ້ອງການອຸດສາຫະກຳ ແລະ ການຄ້າເມືອງ ແປດຕົວເມືອງ ພາຍໃນແຂວງສາລະວັນ ແມ່ນໄດ້ມີການເປັນເຈົ້າການລົງໄປຕິດຕາມກວດກາສິນຄ້າຢ່າງເປັນປະຈຳ, ໂດຍສະເພາະກໍແມ່ນໃນໄລຍະທີ່ມີສະພາບນ້ຳຖ້ວມຄືແນວນີ້. ຖ້າຫາກວ່າພົບວ່າພໍ່ຄ້າແມ່ຄ້າທ່ານໃດທີ່ມີການສວຍໂອກາດໃນການຂຶ້ນລາຄາເກີນກຳນົດ, ຄັ້ງທີໜຶ່ງແມ່ນຈະໄດ້ມີການຕັກເຕືອນກ່ອນ ແລ້ວກໍຈົດບົດບັນທຶກ, ສ່ວນຄັ້ງທີສອງແມ່ນຈະໄດ້ນຳໃຊ້ໃນມາດຕະການໃນການປັບໃໝ. ເຖິງຢ່າງໃດກໍຕາມ, ກໍໄດ້ຮຽກຮ້ອງເຖິງທຸກຄົນຈົ່ງເປັນເຈົ້າການນຳກັນ, ເມື່ອພົບເຫັນການຂາຍລາຄາສິນຄ້າທີ່ມີການສູງເກີນກວ່າກຳນົດເອົາໄວ້ນັ້ນ ໃຫ້ແຈ້ງເຈົ້າໜ້າທີ່ດ່ວນ. ສ່ວນທາງເມືອງສາລະວັນ, ລາຄາສິນຄ້າເຄື່ອງອຸປະໂພກບໍລິໂພກບາງຊະນິດກໍຄາດວ່າຈະມີການປັບຂຶ້ນຢ່າງແນ່ນອນ, ໂດຍສະເພາະກໍແມ່ນລາຄາສິນຄ້າບໍລິໂພກພາຍໃນຕົວເມືອງ, ເຂດທີ່ມີການຄ້າຂາຍ ກໍຄືເຂດທີ່ຖືກນ້ຳຖ້ວມ. ສ່ວນທາງແຂວງຈຳປາສັກເອງກໍໄດ້ມີການອອກແຈ້ງການສະບັບເລກທີ 1031/ພ ຄອຄ ຄພນ ລົງວັນທີ 5 ກັນຍາ 2019 ໃຫ້ເອົາໃຈໃສ່ໃນການຄຸ້ມຄອງລາຄາສິນຄ້າຢູ່ຕາມທ້ອງຕະຫຼາດ, ໂດຍສະເພາະກໍແມ່ນພາຍໃນເມືອງຂອງຕົນ ເພື່ອເປັນການຄວບຄຸມລາຄາສິນຄ້າບໍ່ໃຫ້ມີການເໜັງຕີງ, ໂດຍສະເພາະກໍແມ່ນບັນດາພໍ່ຄ້າແມ່ຂາຍທີ່ມີການສວຍໂອກາດໃນການຂຶ້ນລາຄາ. ເທື່ອທີໜຶ່ງເນາະ ເພິ່ນບອກເລີຍວ່າເທື່ອທີໜຶ່ງຈະມີການກ່າວເຕືອນກ່ອນ, ລົງບົດບັນທຶກ, ແຕ່ວ່າເທື່ອທີສອງນີ້ເພິ່ນຈະຈັບ ແລ້ວກໍປັບໃໝຢ່າງແນ່ນອນ. ເອົາ ເຖິງຢ່າງໃດກໍດີ ທ່ານຜູ້ຊົມ ເມື່ອເບິ່ງເຖິງສະພາບຂອງນ້ຳຖ້ວມແລ້ວ ເຫັນວ່າຫຼາຍຂົງເຂດໄດ້ຮັບຜົນກະທົບ, ບໍ່ວ່າຈະເປັນເນື້ອທີ່ທຳການຜະລິດຂອງພໍ່ແມ່ປະຊາຊົນ, ລວມໄປເຖິງເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນກໍໄດ້ຮັບຜົນກະທົບ. ໃນຈຸດນີ້ມາຮ່ວມແຮງຮ່ວມໃຈກັນ ເປັນກຳລັງໃຈໃຫ້ໝົດທຸກຄົນ, ຂໍໃຫ້ຜ່ານພົ້ນວິກິດຄັ້ງນີ້ໂດຍໄວ. ທ່ານຜູ້ຊົມ, ຈາກນີ້ໄປນະ ເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະສຸດທ້າຍຂອງລາຍການ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ໂອນເງິນ ລຸ້ນຮັບໂຊກສອງຊັ້ນ, ໂອນເງິນ MoneyGram SWIFT ໂອນລອຍ ທີ່ທະນາຄານຮ່ວມພັດທະນາມື້ນີ້, ລຸ້ນຮັບຂອງລາງວັນຢ່າງຫຼວງຫຼາຍ. ເລີ່ມວັນທີ 15 ພຶດສະພາ ເຖິງ 15 ທັນວາ 2019 ນີ້. ໂຊກຊັ້ນທີໜຶ່ງ ສະສົມໃບບິນ ຫຼື ໃບໂອນເງິນຄົບສາມໃບ ແລກຮັບເສື້ອໂປໂລ JDB ໜຶ່ງຜືນ. ໂອນເງິນແປດຕົວເລກ MoneyGram ສະສົມໃບຮັບເງິນຄົບສາມໃບ ແລກເສື້ອໂປໂລໜຶ່ງຜືນ. ໂອນເງິນ 10 ຕົວເລກ ຫຼື ໂອນລອຍ ແລະ ໂອນເງິນລະຫວ່າງປະເທດ ສະສົມໃບຮັບເງິນຄົບສາມໃບ ແລກເສື້ອໂປໂລໜຶ່ງຜືນ. ໂຊກຊັ້ນທີສອງ ລຸ້ນຮັບລາງວັນໂທລະສັບ Huawei Y5 ທຸກໆເດືອນ, ທຸກໆລາຍການນຳໃຊ້ຈາກການໂອນທັງສາມບໍລິການ ແມ່ນມີສິດລຸ້ນຮັບໂທລະສັບ Huawei Y5. ໂປຣໂມຊັນສຳລັບຜູ້ນຳໃຊ້ການໂອນເທົ່ານັ້ນ. ຜູ້ຮັບເງິນໂອນບໍ່ສາມາດແລກຮັບຂອງລາງວັນໄດ້. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ LINE @JDB Bank ຫຼື ໂທສາຍດ່ວນ 1499. ທະນາຄານຮ່ວມພັດທະນາ, ເຕີບໃຫຍ່ໄປພ້ອມກັນ. ໄລຍະສຸດທ້າຍຂອງລາຍການນີ້ ທ່ານຜູ້ຊົມ, ຝາກທ່ານຜູ້ຊົມຕື່ມອີກ, ໂດຍສະເພາະກໍແມ່ນໃນເຂດທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນເທື່ອນີ້, ເຖິງແມ່ນວ່ານ້ຳໃຈຈາກທຸກພາກສ່ວນຈະຫຼັ່ງໄຫຼໄປຮອດພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບແລ້ວ, ແຕ່ວ່າມາເຖິງປັດຈຸບັນນີ້ຄວາມຕ້ອງການແມ່ນຍັງມີຄວາມຕ້ອງການຢູ່. ສະນັ້ນ ທ່ານຜູ້ຊົມທ່ານໃດທີ່ຕ້ອງການຢາກຈະປະກອບສ່ວນຊ່ວຍເຫຼືອຜູ້ທີ່ປະສົບໄພ, ສາມາດຕິດຕໍ່ໄປໄດ້ທີ່ພະແນກແຮງງານ ແລະ ສະຫວັດດີການສັງຄົມຂອງທາງແຂວງ ຫຼືວ່າຈະຕິດຕໍ່ໄປທີ່ກະຊວງແຮງງານ ແລະ ສະຫວັດດີການສັງຄົມກໍໄດ້ ເພື່ອທີ່ຈະໄດ້ສົມທົບກັບການຊ່ວຍເຫຼືອຜູ້ທີ່ປະສົບໄພໃນເທື່ອນີ້. ເວລາໃນລາຍການໝົດລົງພຽງເທົ່ານີ້, ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ ພິທີກອນພ້ອມກັບທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ.